ສະບາຍດີ. ຜູ້ຄົນທີ່ເປັນໂລກເບົາຫວານປະເພດ 1 ນັ້ນ ແມ່ນມີຄວາມເປັນໄປໄດ້ສູງທີ່ຈະເສຍຊີວິດກ່ອນກຳນົດ ແລະ ເຈັບປ່ວຍຍ້ອນໂລກແຊກຊ້ອນໄລຍະຍາວທີ່ຮ້າຍແຮງຫຼາຍກວ່າຄົນອື່ນໆ. ໄດ້ມີການສຶກສາຄົ້ນຄວ້າໃໝ່ທີ່ກວດເບິ່ງວ່າ ການຄວບຄຸມຮັກສາລະດັບນ້ຳຕານໃນເລືອດຢ່າງເຄັ່ງຄັດນັ້ນ ຈະສາມາດຊ່ອຍຫຼຸດຜ່ອນຄວາມສ່ຽງຕ່າງໆນັ້ນລົງໄດ້ຫຼືບໍ່. ຜູ້ສື່ຂ່າວ VOA Carol Pearson ມີລາຍລະອຽດ, ຊຶ່ງດາລາຈະນຳມາສະເໜີທ່ານເປັນພາສາລາວ. Ralph Dineen ໄດ້ຖືກວິນິດໄສວ່າເປັນໂລກເບົາຫວານປະເພດ 1 ມາ 30 ກວ່າປີມາແລ້ວ. ລາວໃສ່ເຄື່ອງປ້ຳອິນຊູລິນ ແລະ ກວດເບິ່ງລະດັບນ້ຳຕານໃນເລືອດມື້ລະຫ້າເທື່ອ. When I became diabetic ຕອນທີ່ຂ້ອຍຮູ້ວ່າເປັນໂລກເບົາຫວານ, ມັນເປັນຊ່ວງເວລາທີ່ສັບສົນຫຼາຍໃນຊີວິດ. ຂ້ອຍມີອາຍຸໄດ້ປະມານ 30 ປີ ແລະ ມັນເກີດຂຶ້ນໄດ້ແນວໃດກໍບໍ່ຮູ້. Dineen ເຂົ້າຮ່ວມໃນການສຶກສາຄົ້ນຄວ້າເປັນເວລາ 7 ປີ ເມື່ອກາງຊຸມປີ 1980. ເຄິ່ງໜຶ່ງຂອງຜູ້ເຂົ້າຮ່ວມ, ຮວມທັງລາວນຳ, ໄດ້ຖືກແນະນຳວິທີຮັກສາລະດັບນ້ຳຕານໃນເລືອດຢ່າງເຂັ້ມງວດ, ສ່ວນອີກເຄິ່ງໜຶ່ງໃຫ້ຄວບຄຸມຢ່າງບໍ່ເຄັ່ງຄັດປານໃດ. ການສຶກສາຄົ້ນຄວ້າໃໝ່ນີ້ແມ່ນເພື່ອໃຫ້ຮູ້ວ່າ ການຄວບຄຸມນ້ຳຕານໃນເລືອດຢ່າງເຂັ້ມງວດນີ້ຈະຊ່ວຍຫຼຸດຜ່ອນພະຍາດແຊກຊ້ອນຕ່າງໆ ເຊັ່ນ ການເສຍສາຍຕາ, ໝາກໄຂ່ຫຼັງລົ້ມແຫຼວ, ເສັ້ນປະສາດເສຍຫາຍ ແລະ ໂລກຫົວໃຈນັ້ນໄດ້ຫຼືບໍ່. ດຣ. David Nathan ຢູ່ໂຮງໝໍ Massachusetts General Hospital ເປັນຜູ້ນຳພາການສຶກສາ. ການຄວບຄຸມນ້ຳຕານໃນເລືອດຢ່າງເຄັ່ງຄັດ ສາມາດຫຼຸດຜ່ອນໂລກແຊກຊ້ອນໄດ້ຫຼາຍເຖິງ 60 ຫາ 70 ເປີເຊັນ. ບັນດານັກຄົ້ນຄວ້າຍັງສືບຕໍ່ຕິດຕາມເບິ່ງພວກຄົນປ່ວຍເຫຼົ່ານີ້ ຫຼັງຈາກທີ່ການສຶກສາໄດ້ສິ້ນສຸດລົງເມື່ອປີ 1993. ເຂົາເຈົ້າຢາກຮູ້ຈັກວ່າການຄວບຄຸມນ້ຳຕານໃນເລືອດຢ່າງເຄັ່ງຄັດຕັ້ງແຕ່ຫົວທີນັ້ນ ຈະຊ່ວຍໃຫ້ມີຊີວິດຍືນຍາວອອກໄປໄດ້ຫຼືບໍ່. ປາກົດວ່າເຖິງແມ່ນວ່າພວກເຂົ້າຮ່ວມຍັງຄົງມີສຸຂະພາບຄ່ອນຂ້າງດີຢູ່, ລວມທັງພວກທີ່ໄດ້ຮັບການປິ່ນປົວຕາມແບບແຜນທຳມະດາມາແຕ່ຕົ້ນນັ້ນ, ພວກທີ່ຄວບຄຸມນ້ຳຕານໃນເລືອດຢ່າງເຂັ້ມງວດ ແມ່ນມີການຫຼຸດຜ່ອນໃນການເສຍຊີວິດປະມານ 33 ເປີເຊັນ. ພວກຄົນທີ່ເປັນເບົາຫວານປະເພດ 1 ບໍ່ພຽງແຕ່ມີຊີວິດດີຂຶ້ນ ຖ້າພວກເຂົາເຈົ້າໄດ້ຮັບການປິ່ນປົວຢ່າງເຂັ້ມງວດ, ແຕ່ເຂົາເຈົ້າອາດຈະມີຊີວິດຢູ່ໄດ້ຍືນປະມານເທົ່າໆກັບປະຊາຊົນທີ່ບໍ່ເປັນເບົາຫວານ. ດຽວນີ້ບັນດານັກຄົ້ນຄວ້າກຳລັງພະຍາຍາມລະບຸສາເຫດທາງພັນທຸກຳ ແລະ ສິ່ງແວດລ້ອມຂອງໂລກນີ້ ແລະ ເບິ່ງວ່າພວກເຂົາເຈົ້າຈະສາມາດເຮັດໃຫ້ເຊວຂອງຮ່າງກາຍຜະລິດຮໍໂມນອິນຊູລິນໄດ້ເອງຫຼືບໍ່. ດາຣາ ບັກຄຳ VOA.